ເມື່ອອາທິດທີ່ຜ່ານມາ ເຈົ້າໜ້າທີ່ໄດ້ປຶກສາຫາລືກັບປະຊາຊົນບ້ານຫ້ວຍຄົງ ແລະ ບ້ານຫຼັກ 20 ກ່ຽວກັບຄ່າຊົດເຊີຍທີ່ດິນ ເມື່ອປີກາຍ ໂຮງງານໄຟຟ້າຖ່ານຫີນຂອງບໍລິສັດ CCF ຈາກຈີນ ໄດ້ດຸດດິນແດງໄປຖົມນາຂອງຊາວບ້ານ. ທາງການໄດ້ກຳນົດລາຄາຊົດເຊີຍເຮັກຕາລະ 100 ລ້ານກີບ, ແຕ່ຍັງບໍ່ໄດ້ກຳນົດວ່າຈະໃຫ້ໂຮງງານຈ່າຍເມື່ອໃດ, ດັ່ງເຈົ້າໜ້າທີ່ທາງການຊຳເໜືອ ກ່າວຕໍ່ວິທຍຸເອເຊຍເສລີ ໃນວັນທີ 27 ມີນາ ນີ້ວ່າ. ມື້ອາທິດແລ້ວນີ້ເນາະ ໄປປຶກສາຫາລືກັບອຳນາດການປົກຄອງເນາະ ປະຊາຊົນ ເວົ້າເລື່ອງຄ່າຊົດເຊີຍທີ່ດິນຫັ້ນ ເປັນດິນທຳການຜະລິດ ແລະ ຜົນລະປູກ ຖືວ່າມີກຳນົດຈະໃຊ້ແທນເຮັກຕາໜຶ່ງ 100 ລ້ານກີບ ບໍ່ໄດ້ບັງຄັບປະຊາຊົນດອກ ຂໍໃຫ້ເພິ່ນສະເໜີເນາະ. ເຈົ້າໜ້າທີ່ທ່ານນີ້ໄດ້ກ່າວຕື່ມວ່າ ຄ່າຊົດເຊີຍທີ່ຫ້ອງການປົກຄອງເມືອງຊຳເໜືອໄດ້ໃຫ້ບໍລິສັດຈີນຈ່າຍນັ້ນ ຍັງບໍ່ເປັນທີ່ໜ້າພໍໃຈຂອງຊາວບ້ານຫຼາຍຄົນ ທີ່ຕ້ອງການຄ່າຊົດເຊີຍເຮັກຕາລະ 120 ລ້ານກີບຂຶ້ນໄປ, ດັ່ງທ່ານໄດ້ກ່າວວ່າ. ຊາວບ້ານຕ້ອງການອັນໜຶ່ງ ອັນຄ່າຊົດເຊີຍນັ້ນ 120 ຂຶ້ນເມືອ ເພາະໂຮງງານນີ້ຈະເອົາເງິນໃຫ້ ບໍ່ຫຼາຍເດີ ຜົນກະທົບຖືວ່າ ອັນສະເພາະດິນນານີ້ຖືວ່າເກືອບ 90 ເປີເຊັນເດີ ຢາກແມ່ນ. ປະຊາຊົນທີ່ໄດ້ຮັບຜົນກະທົບຈາກໂຮງງານໄຟຟ້າຖ່ານຫີນດັ່ງກ່າວ ມີບ້ານຫ້ວຍຄົງ ມີ 80 ຄອບຄົວ ແລະ ບ້ານຫຼັກ 20 ມີຢູ່ 20 ຄອບຄົວໄດ້ຮັບຜົນກະທົບ, ແຕ່ຈຳນວນເນື້ອທີ່ຍັງບໍ່ທັນຖືກເປີດເຜີຍ. ເມື່ອປີກາຍ ບໍລິສັດ CCF ຍື່ນຂໍ້ສະເໜີຈະຊົດເຊີຍໃຫ້ປະຊາຊົນຈຳນວນ 1 ລ້ານກີບຕໍ່ 1 ເຮັກຕາ, ແຕ່ປະຊາຊົນບໍ່ຮັບ. ນັບຕັ້ງແຕ່ເກີດຜົນກະທົບມາຮອດປັດຈຸບັນ, ຊາວບ້ານໄດ້ຂຽນຄຳຮ້ອງຟ້ອງໄປຍັງອຳນາດການປົກຄອງຂັ້ນເມືອງ ແລະ ຂັ້ນແຂວງ ສາມຫາສີ່ເທື່ອແລ້ວ, ແຕ່ຍັງບໍ່ໄດ້ຮັບການແກ້ໄຂ.